ໂອເຄ ເຈົ້າ ສະບາຍດີພີ່ນ້ອງ ມື້ນີ້ເປັນພາບບັນຍາກາດອັນເໝາະສົມອີກເທື່ອໜຶ່ງເນາະ ທີ່ຂ້າພະເຈົ້າໄດ້ມາຢ້ຽມຢາມພີ່ນ້ອງຢູ່ໂຮງງານກ້ວຍ ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ອັນນີ້ຄືຂ້າພະເຈົ້າໄດ້ມາຖາມຂ່າວຄາວລູກຫຼານ ເຮັດວຽກຢູ່ ຫ້ວຍກອງ ຢູ່ຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົານີ້ນະ ຢູ່ອັນໂຮງງານກ້ວຍ ຢູ່ສວນກ້ວຍນີ້ນະ. ອັນນີ້ຄື ອັນນີ້ຄືເດັກນ້ອຍຫາແມ່ບໍ່ເຫັນເນາະ ຕອນ ແມ່ຊື່ຍຸຍ ແມ່ເພິ່ນນະ ແມ່ຊື່ຍຸຍວ່າຊະ. ແຕ່ວ່ານັ້ນ ພີ່ນ້ອງນະ ຜູ້ໃດຕິດຕາມຊ່ອງຄຳພູອ່ອນມະນີວົງນີ້ນະ ຖ້າວ່າໃຈບຸນວ່າຊະ ມີຢາກ ໃຫ້ສົ່ງກັບຄືນ ເຈົ້າກໍ ຖ້າວ່າໃຈບຸນຢາກຊ່ອຍເຫຼືອວ່າຊະ ອັນນັ້ນກໍຕິດຕາມຊ່ອງຢູທູບຂອງຄຳພູອ່ອນມະນີວົງເດີ ແລ້ວກໍຄອມເມັນມາຖາມຂ່າວຄາວ ຈັ່ງໃດກໍໄດ້ ແຕ່ວ່າຂ້າພະເຈົ້າກໍຊິເປັນສື່ກາງ ໃຫ້ຄວາມຊ່ວຍເຫຼືອລູກຫຼານຄົນລາວນຳກັນນີ້ແຫຼະ. ກັບຂ້າພະເຈົ້າກໍຈັກຊິຊ່ອຍຈັ່ງໃດ ແຕ່ວ່າຂ້າພະເຈົ້າກໍຊິຊ່ອຍໄດ້ແຕ່ອັນຝາກແຮງໃຈໃຫ້ພີ່ໃຫ້ນ້ອງ ຜູ້ທີ່ມີໃຈ ອັນນັ້ນໃຈບຸນເນາະ ເດີພີ່ນ້ອງເດີ. ອັນນີ້ ແຕ່ວ່າພີ່ນ້ອງເອັຟຊີຜູ້ໃດຫັ້ນນະ ຢາກຊ່ອຍເຫຼືອນ້ຳຈິດນ້ຳໃຈເລັກໆນ້ອຍໆ ກໍຄອມເມັນມາເດີ. ໃຫ້ບອກກັບ ບອກກັບໃນຊ່ອງຢູທູບຂອງຄຳພູອ່ອນມະນີວົງ ໃຫ້ກັບຄືນເບິ່ງລູກ. ອັນນີ້ຄືຫຼານນ້ອຍເຮົາ ຍັງຄອງຄອຍຖ້າແມ່ກັບມາຫາອ້ອມກອດວ່າຊະ. ແຕ່ວ່າກໍບໍ່ຮູ້ຂ່າວຄາວວ່າແມ່ຢູ່ໃສຫັ້ນນະ. ເດີ ອັນເດີພີ່ນ້ອງເດີ ກໍຄ່ອຍໆເບິ່ງໄປນຳກັນ. ສົ່ງກັບຄືນ. ໂດຍ ໂດຍ ເນາະ ໃຫ້ເຂົາສົ່ງກັບຄືນ. ອັນນັ້ນ ຄັນເຂົາເຫັນກໍສົ່ງໂລດ. ອັນນັ້ນລະວ່າຂ້ອຍຂໍ ອັນຂ້າພະເຈົ້າຂໍຖາມໜ້ອຍໜຶ່ງ ອັນນັ້ນ ແມ່ຫັ້ນຍັງທັນໄດ້ຮູ້ຂ່າວຄາວຈັກດີ້ບໍ່? 4-5-6 ວັນ 10 ວັນມານີ້ບໍ່ຕິດເລີຍ. ໂທບໍ່ຕິດເລີຍເນາະ. ໂທບໍ່ຕິດ. ໂອ້ ໂອ້ ຕາຍຍາກ. ໂອ້ ເນາະ ແຕ່ວ່າກໍຍັງ ອັນນັ້ນຍັງມີຄວາມຫວັງຢູ່ເນາະ. ຍັງມີຄວາມຫວັງຢູ່. ຍັງມີຄວາມຫວັງວ່າຊິ ກໍຍັງມີຄວາມຫວັງຢູ່ວ່າຊິໄດ້ມາຫາຄອບຄົວຢູ່ເນາະ. ໂດຍ ໂດຍ ໂດຍ. ບໍ່ເປັນຫຍັງ ແຕ່ວ່າ ແຕ່ໂທມານີ້ 4-5 ວັນ 10 ວັນໄປຊະ ຊ່ຳນີ້ແຫຼະ. ໂດຍ ໂດຍ. ມິດເລີຍ. ໂດຍ ຈັ່ງໃດກໍ ມິດເລີຍ. ໃຫ້ກຳລັງໃຈເດີ ຈັ່ງໃດກໍ ຈະວ່າໃຫ້ພວກກັບຄືນ. ສູ້ໆ ຈັ່ງໃດກໍອີ່ຕົນຫຼານນ້ອຍນີ້ແຫຼະ ຜູ້ຄອງຄອຍ ອັນຖ້າແມ່ວ່າຊະ ມານັ່ງເນາະ. ອັນພໍ່ໃຫຍ່ກໍຈັກຊິຊ່ອຍຈັ່ງໃດ ກໍພໍ່ໃຫຍ່ກໍມີແຕ່ຊ່ອຍເປັນສື່ກາງໃຫ້ພີ່ນ້ອງ ຜູ້ໃດມີໃຈບຸນຫັ້ນນະເນາະ ຜູ້ໃດມີໃຈບຸນກໍ ຂຽນຊື່ຢູ່ນະ. ຜູ້ໃດມີໃຈບຸນກໍ ສົ່ງເຟສ ເປັນນ້ຳໃຈເລັກໆນ້ອຍໆເນາະ. ເອົາເດີພີ່ນ້ອງເດີ ເອົາ ຂ້າພະເຈົ້າກໍຊິໄດ້ຈົບລົງພຽງເທົ່ານີ້ລະ ໃຫ້ພີ່ໃຫ້ນ້ອງ ອັນ ຮັບ ຄ່ອຍໆເຫັນໄປນຳກັນ ແລ້ວກໍຮັບຮູ້ນຳກັນ ແຕ່ວ່າ ຂຽນໃສ່ຊື່ເລີຍ. ເດີ ເດີ ເດີພີ່ນ້ອງເດີ ບ້ານຄຸນວິໄສ ຈັກໂລດ. ເອົາ ຂໍຂອບອົກຂອບໃຈເດີ ຜູ້ໃດຕິດຕາມຄລິບຂອງຄຳພູອ່ອນມະນີວົງ. ຂໍຂອບອົກຂອບໃຈຫຼາຍ. ເອົາ ອັນ ເດີພີ່ນ້ອງເດີ. ເອົາ ຖ້າວ່າມັນຫຍັງກໍໃຫ້ສົ່ງກັບຄືນ. ແຕ່ວ່າຜູ້ໃດມີໃຈບຸນກໍ ຂ່າວຄາວທັງຊ່ອງຢູທູບຂອງຄຳພູອ່ອນມະນີວົງ. ເອົາ ຂໍຂອບອົກຂອບໃຈເດີ ເອົາ ຊ່ອຍເຫຼືອລູກຫຼານຄົນລາວນຳກັນ. ເອົາ ຂໍຂອບອົກຂອບໃຈພີ່ນ້ອງ. ໃຫ້ມັນສົ່ງ.